ມີອາຍຸຫຼາຍຮ້ອຍປີ. ນີ້ເຮົາຍ່າງອ້ອມໝູ່ບ້ານເຂົາເຈົ້າເດ້ພີ່ນ້ອງ. ກະບາງເຮືອນກະໄດ້ເຮືອນໃຫຍ່ໜາແໜ້ນພີ່ນ້ອງ. ເບິ່ງ ເອື້ອຍເພິ່ນຕຳເຂົ້າຢູ່ຮົ່ມຂາມພີ່ນ້ອງ. ອໍ ຕົ້ນຂາມນີ້ກໍບໍ່ທຳມະດາພີ່ນ້ອງ ຫຼາຍງ່າຫຼາຍອັນນັ້ນອອກມາຂ້າງໃນ. ໂອ້ ເບິ່ງເພິ່ນຮົ່ມ. ສະບາຍດີພີ່ນ້ອງ ສະບາຍດີ. ພໍ້ກັບບ່າວຈ້ອຍເຊັ່ນເກົ່າເຊັ່ນເຄີຍພີ່ນ້ອງ ຍັງຢູ່ໃນຊົນນະບົດຄືເກົ່າພີ່ນ້ອງເນາະ. ໝູ່ບ້ານທີ່ບໍ່ມີໄຟຟ້າ ໝູ່ບ້ານທີ່ປ່າລຶກພີ່ນ້ອງ ຫ່າງໄກຈາກຄວາມຈະເລີນເນາະພີ່ນ້ອງເນາະ. ເອົາ ພາພີ່ນ້ອງມາເລາະມາຊົມມາທ່ຽວ ແລ້ວກໍພົບພໍ້ກັບວິຖີຊີວິດແບບດັ້ງເດີມຂອງຊົນເຜົ່າ ຫຼືວ່າຊົນກຸ່ມນ້ອຍເນາະ ແລ້ວກໍພີ່ນ້ອງຊົນເຜົ່າ ແລ້ວກໍສາວລາວໃນຊົນນະບົດພີ່ນ້ອງເນາະ. ຊົມວິຖີຊີວິດຂອງພວກເຂົາພີ່ນ້ອງ ບັນຍາກາດບ້ານເພິ່ນພີ່ນ້ອງ. ໝູ່ບ້ານທີ່ບໍ່ມີໄຟຟ້າ. ເບິ່ງທາງພຸ້ນຕັກນ້ຳຢູ່ພີ່ນ້ອງ. ໝູ່ບ້ານດັ້ງເດີມ. ໂອ້ ມີແຕ່ໂຕນີ້ ມຸງແຕ່ນັ້ນໝົດເລີຍພີ່ນ້ອງ ມຸງແຕ່ໄມ້ຜຸ ໄມ້ສັບໄມ້ມຸງ. ອັນຕຳເຂົ້າ ຟັດເຂົ້າ ຕຳເຂົ້າຢູ່ພີ່ນ້ອງ. ໂອ້ ຕະເຫື່ອລາວກໍແຕກເລີຍເນາະ ລາວຕຳເຂົ້າມັນເອົ້າ ອົບເອົ້າພີ່ນ້ອງ. ທັງໝູ ທັງໄກ່ ທັງເປັດ ມາກິນເຂົ້າ. ຊົນເຜົ່າລຶກລັບພີ່ນ້ອງ ຊົນເຜົ່າໃນຊົນນະບົດພີ່ນ້ອງ. ເລົ້າເຂົ້າເພິ່ນເດ້ນີ້ພີ່ນ້ອງ ທາງເມືອງໄທເອີ້ນວ່າຊົນເຜົ່າກຸ່ມນ້ອຍເພິ່ນວ່າເນາະ ເພິ່ນຕັ້ງໃຫ້ ເພິ່ນ ໂອ້ໂຕ ຕຳແຮງເລີຍພີ່ນ້ອງ. ໂອ້ ໃສ່ກຳລັງຫຼາຍຂະໜາດ. ອໍ ໂຕ ສະເທືອນເລີຍພີ່ນ້ອງ ສຽງນະ ແໜ້ນຕຸ່ມໆ. ໃສ່ກຳລັງຫຼາຍເນາະເຈົ້າເນາະ ສົງສານພີ່ນ້ອງ. ເບິ່ງນີ້ຄືອີ່ຕົນເພິ່ນເນາະ ທຳງານໜັກແທ້ໆພີ່ນ້ອງ. ຜູ້ຍິງຊົນເຜົ່ານີ້ອັນດັບຕົ້ນໆເລີຍ ທຳງານໜັກ. ຕັກນ້ຳຕຳເຂົ້າພີ່ນ້ອງ. ຕອນລາວແຕ່ງງານນີ້ ບ່າວຈ້ອຍກໍໄດ້ມາເດ້ພີ່ນ້ອງ ໄດ້ຖ່າຍຕອນລາວແຕ່ງງານ. ໄດ້ລູກຈັກຄົນລະ? ສອງ ສອງຄົນເນາະ. ໄດ້ລະ 3 ປີເນາະ ສົມມຸດກໍໝໍຈະແຕ່ງງານໄດ້ລະ 3 ປີເນາະ. ເຈົ້າມາແຕ່ບ້ານ ບ້ານຢູ່ຫັ້ນເນາະ ບ້ານດຽວກັນນີ້ຫັ້ນ. ຢູ່ບ້ານດຽວ ບ້ານນ້ອຍ ບ້ານໃຫຍ່ພີ່ນ້ອງ ເພິ່ນກໍຖືວ່າບໍ່ໄດ້ຫ່າງຈາກບ້ານຕົວເອງປານໃດ. ໝາກເຜັດແຫ້ງ ເຮັດຫຍັງກິນ? ບໍ່ໄດ້ເຮັດຫຍັງ ຕຳໝາກເຜັດນີ້ມັນແຫ້ງ. ຕຳເຜັດແຫ້ງ. ໂອ້ ແມ່ໃຫຍ່ນີ້ຍັງບໍ່ແລ້ວຕຳເຂົ້າຢູ່ເນາະ ຢູ່ເມືອມເນາະ ລຶກເລີຍລະຕຳພີ່ນ້ອງ. ພໍແຮງ. ກຳລັງຊິເຮັດເຮືອນໃໝ່ພີ່ນ້ອງ. ບັນຍາກາດໝູ່ບ້ານອີກໝູ່ບ້ານໜຶ່ງພີ່ນ້ອງ. ໝູ່ບ້ານທີ່ບໍ່ມີໄຟຟ້າ. ໝູ່ບ້ານກາງປ່າພີ່ນ້ອງ ບໍ່ມີໄຟຟ້າ. ແລ້ວກໍບໍ່ມີສັນຍານອິນເຕີເນັດພ້ອມໃນໝູ່ບ້ານນີ້ພີ່ນ້ອງ. ຢູ່ກັນແບບງຽບໆ ນີ້ໃຊ້ແຕ່ໂຊລາເຊວແບບນີ້ແຫຼະພີ່ນ້ອງ. ດ້ານຂ້າງໆກໍມີແຕ່ປ່າ. ສະບາຍດີ ສະບາຍດີ. ເຮັດຫຍັງນໍນີ້ນໍ? ຕະກລໍບໍ? ຮູ້ຈັກແລ້ວເຮືອນນີ້ນໍ. ເພິ່ນເຮັດຢູ່ເຮັດກິນເນາະ ສອງເຖົ້າພີ່ນ້ອງເອີຍ ອາຍະກັບອາຈວຍເຮັດກິນ ຜົວກັບເມຍ. ຜູ້ນັ້ນຜ່າໝາກມີ້ ທາງເມຍ ຜົວສັບໝາກຫອຍ ຊ່ອຍກັນແບບນີ້ລະບໍເນາະ ຜົວເມຍຊ່ອຍກັນນີ້. ເຫັນບໍ່ເຂົາເວົ້າ ຜົວກັບເມຍສາມັກຄີ ສາມັກຄີກັນ ຂີ້ໄກ່ກໍເປັນທອງຄຳ. ເຂົ້າໃຈຢູ່ບໍ່? ຢ້ານບໍ່ເຂົ້າໃຈຊ້ຳບໍ່ຈັກ. ຜົວກັບເມຍສາມັກຄີກັນແຫຼະ ຂີ້ໄກ່ກໍເປັນທອງຄຳ ເພິ່ນວ່າ. ທອງຄຳແຫຼະ ຂີ້ໄກ່ກໍເປັນຜຸຍເປັນນັ້ນແຫຼະ. ສາມັກຄີກັນເດ້ ຮັກແພງກັນເດ້. ເພິ່ນບໍ່ຈັກເດ້ພີ່ນ້ອງເນາະ ຄຳສຸພາສິດລາວເຮົາພີ່ນ້ອງ. ຊ່ອຍກັນເຮັດ ຊ່ອຍກັນສ້າງເດ້ ຜົວເມຍພີ່ນ້ອງ ພໍ່ໝ້າຍກັບແມ່ໝ້າຍ ພໍ່ຮ້າງກັບແມ່ຮ້າງເນາະ ມາເອົາກັນ. ຜົວໄດ້ລູກຈັກຄົນກໍຜົວນະ ເຈົ້ານະ? ສາມ ສີ່ ສາມ. ພໍ່ໝ້າຍເນາະ ພໍ່ໝ້າຍລູກສີ່ຄົນ. ເມຍເດ້ ຫ້າຄົນ. ເມຍ ອັນຜົວນະ ພໍ່ໝ້າຍລູກຫ້າ ເມຍເດ້ ສີ່ ເປັນຫ້າເຕ້ ເປັນ 10 ຄົນ. ອ້າວ ຄັກປານຫຍັງພີ່ນ້ອງເອີຍ ວ່າພໍ່ໝ້າຍກັບແມ່ໝ້າຍເນາະ ພໍດີໄດ້ 10 ຄົນ ລູກຕິດມາພີ່ນ້ອງເອີຍ. ຂອບໃຈເດີ ຂອບໃຈເດີ ພີ່ນ້ອງ. ໝູ່ບ້ານຊົນນະບົດແບບນີ້ແຫຼະ ພໍໄດ້ຫຍອກ ພໍໄດ້ ກະມູນບໍ່? ກະມູນບໍ່ກີ້ບໍ່? ແຕ່ກ່ອນເປັນຮ້ານຂາຍເຄື່ອງເດ້ພີ່ນ້ອງ. ຈັກປຶ້ມຈັກສັງກະທຶກລຶກນອງ ເຫັນແຕ່ຂວດນ້ຳວາງຢູ່. ພີ່ນ້ອງຊົນເຜົ່າບຣູ ໂອ້ ທາງພຸ້ນຈະມີເຮືອນກໍ່ຢູ່ແລ້ວທາງພຸ້ນເນາະ. ເສັ້ນທາງດີຈັກໜ້ອຍ ເພິ່ນວ່າທາງພາກລັດເພິ່ນວ່າຊິເຮັດທາງເຂົ້າມາພີ່ນ້ອງ. ຖ້າພາກລັດເຮັດເຮືອນ ເຮັດທາງເຂົ້າມາໃຫ້ ເຮັດທຳຖະໜົນເຂົ້າມານີ້ ແລ້ວກໍເອົາເສົາໄຟຟ້າເຂົ້າມາໃຫ້ເຂົານີ້ ໂອ້ ບ່າວຈ້ອຍກໍດີໃຈນຳຫຼາຍໆແລ້ວພີ່ນ້ອງ. ເສັ້ນທາງໄປມາສະດວກ ກໍດີໃຈນຳພວກເຂົາ. ປະມານ 10 ປາຍຫຼັງຄາເຮືອນ. ແຖວນີ້ມີຮ້ານຄ້າເດ້ ຮ້ານຄ້າເຂົາເຈົ້າຢູ່ແຖວນີ້ແຫຼະ. ເລາະເລີຍພີ່ນ້ອງ ບັນຍາກາດຊົນນະບົດ ຊົນນະບົດ. ເຮັດກິນຫຍັງນໍ? ຕອນແລງໆ ມື້ນີ້ເຫັນແຕ່ເພິ່ນເຮັດກິນເດ້ພີ່ນ້ອງ. ຕາຈ້າບໍ່? ເຮັດກິນຫຍັງ? ໝາກມີ້. ໝາກມີ້. ໂອ້ ຂະໜູນເພິ່ນວ່າ ນິຍົມກິນເດ້ພີ່ນ້ອງເອີຍ ໝາກມີ້ນີ້ນະ. ຕົ້ມບໍ່? ຕົ້ມຈ້ຳແຈ່ວບໍ່? ເພິ່ນບໍ່ຮູ້ຈັກພາສາລາວພີ່ນ້ອງ ເປັນຄົນຊົນເຜົ່າ ແຕ່ບໍ່ຮູ້ພາສາລາວ. ນະ ໜຽວມືເລີຍເດ້ບາດນີ້ເລີຍເນາະ. ຕົ້ມ ແກງ ໜຶ້ງ ອາໂຢ ໂອ້ ມັນພິກນີ້ເນາະພີ່ນ້ອງ. ໂອ້ ນີ້ເຮືອນຄົວເພິ່ນ. ເພິ່ນເອົາໄມ້ແບບນີ້ມາແລ້ວຍ່າງພລິກພີ່ນ້ອງ. ເຮັດຂະໜູນ ແລ້ວກໍດັງໄຟ ຕົ້ມກິນພີ່ນ້ອງ ຈ້ຳແຈ່ວ. ຂອບໃຈເດີ ໄປກ່ອນ. ໝູ່ບ້ານບໍ່ມີໄຟຟ້ານະພີ່ນ້ອງ. ແນມຫາເສົາໄຟຟ້າກໍບໍ່ເຫັນ. ງຽບແທ້ເນາະ. ບ່ອນນີ້ບ່ອນຕຳເຂົ້າພີ່ນ້ອງ ລານຕຳເຂົ້າເນາະ ຮົ່ມ ອາໄສຮົ່ມຢູ່ນີ້ແຫຼະພີ່ນ້ອງ. ອັນນີ້ກໍບ່ອນຫຼິ້ນບ່ອນຢູ່ເພິ່ນພີ່ນ້ອງ. ໂອ້ ເອົາໝາກມີ້ອີກແລ້ວ ຄິດວ່າມັນຕົກເອງເດີພີ່ນ້ອງ. ໂອ້ ຂະໜູນນີ້ແບບວ່າອາຫານຫຼັກຂອງຊຸມເພິ່ນເລີຍເດ້ພີ່ນ້ອງ ຊ່ວງນີ້. ເອົາໝາກມີ້ກິນບໍ່ພໍ່ເຖົ້າ? ເຈົ້າ. ໂອ້ ພຸ້ນລາວຂຶ້ນພີ່ນ້ອງ ໝາກມີ້ດິບລະຫວາ? ເອີ ດິບຫັ້ນເຮັດກິນແກງນະ. ໂອ້ ຊິແກງ ເຈົ້າ. ອ່ອມກະແຊບ ຂະໜູນນີ້ພີ່ນ້ອງ. ບໍ່ມີອາຫານກິນນະ. ໂດຍໆ ໄປຕົ້ມຈ້ຳແຈ່ວກະແຊບເນາະ. ເອີ ນຽນກະແຊບເດ້. ເອີ ຕົ້ມແລ້ວມາຕຳໃສ່ໝາກເຜັດ ເກືອ ແປ້ງນົວ ເຂົາເອີ້ນນຽນ. ໃສ່ເຂົ້າຄອກເຂົ້າຂົ້ວນະ ກະແຊບແບບນັ້ນ ກະຂ້ອຍມັກກິນແບບນັ້ນເດ້. ນຽນໝາກມີ້ ຄັນມີຊີ້ນລະເອົາໃສ່ຊີ້ນໃສ່ໜ້ອຍໜຶ່ງ. ເອີ້ນວ່າປົ່ນຫັ້ນແຫຼະ ປົ່ນໝາກມີ້ ຫຼືວ່າປົ່ນໝາກເຂືອແບບນັ້ນນະ. ອາຫານຫຼັກເນາະ ອາຫານບ້ານເຮົາພີ່ນ້ອງ. ເອີ ຖືວ່າຫຼາຍຫຼັງເຮືອນແລ້ວໄດ້ກິນນີ້ພີ່ນ້ອງ. ບ່າວຈ້ອຍເຂົ້າຊົນນະບົດນີ້ເຫັນຫຼາຍຫຼັງເຮືອນແລ້ວກິນໝາກມີ້ມື້ນີ້ນະ. ເອີ ແຕ່ເຈົ້າມາແຕ່ເຮືອນນັ້ນນະ ເຈົ້າໄດ້ເຫັນ. ໂດຍ ເຫັນຫຼາຍຫຼັງຄາເຮືອນແລ້ວ. ເອີ ອັນນີ້ແມ່ນເອົາໄປປາດ ອັນນັ້ນມັນອອກແລ້ວກໍຊິຕົ້ມເລີຍເນາະ. ເອີ ຈ້ຳແຈ່ວ ແຈ່ວ ແກງກໍໄດ້ ແກງໃສ່ປູໃສ່ປາ. ແກງ ອັນນີ້ຊິແກງບໍ່? ແກງລະ. ໂອ້ ໃສ່ຫອຍນະ. ໂອ້ ຄັກໆໆໆ ອ່ອມ ເອີ້ນອ່ອມ. ເອີ ຄັກໆ ແຊບໄດ໋ ບາດນັ້ນແຊບແລ້ວ. ອາຫານບ້ານໆເຮົາກໍມັກກິນແບບນັ້ນ. ເອີ ກິນດຸຢູ່. ເອົາໝາກມີ້ກິນພີ່ນ້ອງ. ກິນເຂົ້າ ອ່ອມໃສ່ຫອຍ. ໂດຍໆ ຂອບໃຈພໍ່ເຖົ້າ ຂອບໃຈ. ຕົ້ນໄມ້ຕົ້ນຂາມນີ້ ໂອ້ ໃຫຍ່ເດ້ພີ່ນ້ອງ. ສະແດງວ່າໝູ່ບ້ານນີ້ນີ້ມີອາຍຸຫຼາຍປີພີ່ນ້ອງເນາະ. ຕົ້ນຂາມແບບບັກໃຫຍ່ເນາະ. ອັນນີ້ບໍ່ຮູ້ຕົ້ນຫຍັງພີ່ນ້ອງ ແຕ່ວ່າຕົ້ນຂາມນີ້ໃຫຍ່. ຕົ້ນມ່ວງ ຕົ້ນດູ່ ຈັກຕົ້ນຫຍັງນີ້ພີ່ນ້ອງ. ອໍ ແຕ່ວ່າມັນບໍ່ຍາວເນາະ ຄັນມັນຍາວນີ້ຊິງາມຂະໜາດ. ມີອາຍຸຫຼາຍຮ້ອຍປີ. ນີ້ເຮົາຍ່າງອ້ອມໝູ່ບ້ານເຂົາເຈົ້າເດ້ພີ່ນ້ອງ. ບາງເຮືອນກໍໄດ້ເຮືອນໃຫຍ່ໜາແໜ້ນພີ່ນ້ອງ ບາງຄົນກໍມີເຮືອນປູນອີກເດ້. ເພິ່ນ ມັນມາ ຕອນນີ້ໄປຕຳເຂົ້າເດ້ພີ່ນ້ອງ. ປະຕິເສດບໍ່ໄດ້ວ່າເຮົາຊິບໍ່ເຫັນເພິ່ນຕຳເຂົ້າ. ນີ້ຕົ້ນຂາມພີ່ນ້ອງ. ເອື້ອຍເພິ່ນຕຳເຂົ້າຢູ່ຮົ່ມຂາມພີ່ນ້ອງ. ອໍ ຕົ້ນຂາມນີ້ກໍບໍ່ທຳມະດາພີ່ນ້ອງ ຫຼາຍງ່າຫຼາຍອັນນັ້ນອອກມາຂ້າງໃນ. ໂອ້ ເບິ່ງເພິ່ນຮົ່ມມາຕຳຂາມ ຕຳເຂົ້າເນາະ. ກລັອກເນາະ ກລັອກ. ບໍ່ມີລູກແລ້ວຕຳ ບໍ່ມີລູກແລ້ວຕຳເຂົ້າເອງເນາະ. ຕາບືນກອນນະຕຳເຂົ້າເອງ ເຫັນຕາບືນກອນເຫັນ. ຜົວເຈົ້າໄປໃສ? ບໍ່ ຜົວເຈົ້າໄປໃສ? ເຈ້ກະຢາກໝ່ອຍ. ເຫັນລາວແຕ່ດົນນີ້ກະ ພີ່ນ້ອງເອີຍ. ບ່າວຈ້ອຍຖ່າຍເພິ່ນຕັ້ງແຕ່ສະໄໝບ່າວຈ້ອຍເຮັດຢູທູບໃໝ່ໆ ພີ່ນ້ອງ ຕັ້ງແຕ່ພຸ້ນ ປີ 2021 ພີ່ນ້ອງ ຖ່າຍເພິ່ນ ຕັ້ງແຕ່ບ່າວຈ້ອຍເຮັດຊ່ອງຢູທູບບ່າວຈ້ອຍເຊໂປນເນາະ. ອັນນີ້ບ່າວຈ້ອຍເອົາລົງບ່າວຈ້ອຍພາທ່ຽວ ມີຫຼາຍຊ່ອງຢູ່ໄດ໋ບ່າວຈ້ອຍກັບພີ່ນ້ອງ. ນີ້ລົກໄກ່ ຄອກໄກ່ພີ່ນ້ອງ ສວນປູກຜັກປູກຫຍັງເນາະ. ເບິ່ງ ພາໄປເບິ່ງກັບເພິ່ນປູກ. ປາໂຕ ຄອບຄົວນີ້ຄືວ່າອຸດົມສົມບູນແທ້ພີ່ນ້ອງ. ພີ່ນ້ອງ ຄອບຄົວໃນຊົນນະບົດຢູ່ ແຕ່ວ່າອຸດົມສົມບູນ. ເບິ່ງເດີພີ່ນ້ອງເດີ ເຮືອນຫຼັງນີ້ພີ່ນ້ອງ ຜັກລາວກໍປູກເນາະ ຕົ້ນໄມ້ຕົ້ນມ່ວງລາວກໍມີ ຕົ້ນມີ້ຕົ້ນນະ ຕົ້ນກ້ວຍອີກພີ່ນ້ອງ. ພຸ້ນ ສະບາຍດີແມ່ເຖົ້າ ສະບາຍດີ. ບ້ານສວນ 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 ບ້ານສວນ. ປາໂຕ ນັ້ນສວນຜັກເຈົ້າບໍ່ແມ່ເຖົ້າ? ພຸ້ນນະ ຂອງສວນ ເມືອແຕ່ບ້ານໃນໄປຂາຍນີ້ ໂດຍ ບັກສາລີ. ສວນຜັກເຈົ້າບໍ່ນີ້? ນັ້ນ ສາລີເຈົ້ານີ້ຫາ. ໂອ້ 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 ປາໂຕ ສວນຜັກລາວນີ້ພີ່ນ້ອງ. ເບິ່ງນີ້ ຕົ້ນກ້ວຍກໍມີແມ່ເຖົ້າ. ແມ່ເຖົ້າຢູ່ຈັກຄົນເນາະນີ້ເນາະ? ດຽວຊິຖາມເພິ່ນກ່ອນ. ເບິ່ງນີ້ ຕົ້ນບັກອຶບໍ່? ປາໂຕ ເຕັມສວນເລີຍພີ່ນ້ອງ. ພຸ້ນຢູ່ນະ ນັ້ນ ນີ້ກໍຫຼາຍສວນເດ້ ເພິ່ນຫັ້ນ ແຖມນ້ຳເກກະເຕະ ກໍຫຼາຍສວນເລີຍ ຫຼາຍສວນ ສວນສາມສວນ. ຂອງເຈົ້າບໍ່? ຂອງເຈົ້າ ຂອງເຈົ້າຢູ່ຈັກຄົນ? ຜູ້ດຽວ ບໍ່ມີຄົນລ້ຽງ. ບໍ່ມີຄົນລ້ຽງ. ຢູ່ຜູ້ດຽວ. ເຫັນແບບນີ້ ຕຶກກັນນີ້ ເຮົາໄປຂາຍນີ້ ບໍ່ໝົດນີ້ ໄປຂາຍບ້ານນາຕູວັງນີ້. ອໍ ໜ່ວຍ 10 ພັນຂາຍນີ້ ພໍລະ ພໍລູກຫຼານ. ໂອ້ ເອົາລູກຫຼານ ລູກຫຼານກໍບໍ່ຢາກກິນມາຂໍ. ຢູ່ຜູ້ດຽວແຫຼະ ບໍ່ຢູ່ລ້າເນາະ. ປູກຜັກປູກ ນັ້ນມັນຕົ້ນນະ. ໂອ້ ໄປຂາຍ ຍັງທຳໂທດ ເມືອແລ້ວ ເມືອຂຶ້ນກິນເຂົ້ານີ້. ໂດຍ ຂອບໃຈ ຂອບໃຈ ໄປຂາຍເນາະ. ຢູ່ຜູ້ດຽວແຫຼະ. ນັ້ນມີແຕ່ຄົນໜຶ່ງໃຈມີ ບໍ່ທັນໄດ້ເວົ້າຊ້ຳ ເພິ່ນຍາດເວົ້າໝົດແລ້ວ. ດຽວຊື້ເຂົ້າ. ໂດຍ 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 ໂດຍ. ປາໂຕ ພີ່ນ້ອງ ເພິ່ນຢູ່ຜູ້ດຽວໄດ໋ນີ້ໄດ໋ ຢູ່ກະທ່ອມຜູ້ດຽວນີ້. ນັ້ນໝາກເຮອ່ອນນະ. ໂອ້ ເອົາສາລີໄປຂາຍ. ອັນນີ້ມາຂາຍບໍ່ນີ້ ໄປຂາຍບໍ່? ຂາຍນົມ ຂາຍ ຂາຍເລີຍ. ໂອ້ ບໍ່ໝົດ. ໂດຍ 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 ໂດຍ. ລາວບໍ່ໄດ້ຢູ່ ບໍ່ໄດ້ຂໍກິນນຳລູກນຳຫຼານພີ່ນ້ອງ ເພິ່ນແບບວ່າຄັນຂໍກໍ ມາທາງພຸ້ນນັ້ນ ຢູ່ບ້ານໃນ 7 ປີແນ່. ຢູ່ບ້ານໃດເກາະ? ປູກໃນ. ໂອ້ 7 ປີບໍ່ເຈົ້າປູກນີ້? ແຕ່ຢູ່ບ້ານນາຊອກມາລູກຜູ້ດຽວ ລູກຊາຍຕາຍຍືງທ້ອງນີ້. ໂອ້ ຢູ່ນີ້ກ່ອນ ລູກຍິງອັນນີ້ ລູກເຂີຍຢູ່ນຳ ອີງລູກເຂີຍນີ້. ຢູ່ ແຕ່ວ່າອັນນີ້ຈະອອກຢູ່ຕ່າງເນາະ. ຢູ່ຜູ້ດຽວ. ນີ້ນອນຜູ້ດຽວເລີຍເຮືອນນີ້ເນາະ. ນີ້ນອນຜູ້ດຽວ. ແລ້ວກໍປູກຜັກປູກຫຍັງຂາຍຜູ້ດຽວ. ເອີ ຂາຍຜູ້ດຽວ ຈະກິນອັນນີ້ຊື້ເຂົ້າ. ໄດ້ເງິນມາຊື້ເຂົ້າກິນ. ເອີ ໂອ້ ແມ່ເຈົ້າຊື່ຫຍັງ? ເຈົ້າຊື່ຫຍັງ? ອາຍະ ແມ່ເຖົ້າຫຍັງ? ເອີ້ນແມ່ເຖົ້າຫຍັງ? ຮະ? ຊື່ເຈົ້າແມ່ເຖົ້າຫຍັງ? ຊື່ແຕ່ນ້ອຍມາຊື່ ເຂົາເອີ້ນເຈົ້າແມ່ເຖົ້າຫຍັງ? ແມ່ເຖົ້ານະ. ແມ່ຣຶງ ຣຶງ. ແມ່ເຖົ້າຣຶງ. ຣຶງ ເອີ. ອາຣຶງ. ອາຣຶງ. ໂອ້ ຕົວແບບເປັນຕົວຢ່າງຂອງອັນຄົນສູ້ຊີວິດ ເຮັດປູກຜັກປູກຫຍັງ ຢູ່ຜູ້ດຽວບໍ່? ເປັນກະຊວນກໍຫຼາຍ ຮອດແຕ່ບັນໄມ້ກອກນີ້. ພຸ້ນ ສວນເພິ່ນພີ່ນ້ອງ ສວນປູກກ້ວຍ ປູກຕົ້ນໝາກມີ້ ຕົ້ນໝາກອຶ ເຄືອໝາກອຶ ມັນຫຍັງ ໝາກນາວກໍມີພີ່ນ້ອງ. ໝາກນາວຕິ ໝາກນັດ ສັບປະລົດ. ຢູ່ພຸ້ນກໍແມ່ນວ່າສວນເຈົ້າຢູ່ພຸ້ນ? ສວນຫຼາຍ. ສາລີນຳບໍ່? ເອີ ສາລີຄືກັນ. ປາໂຕ ເກັ່ງ ເຈົ້າກໍແຂງແຮງເນາະ. ເອີ ເຈົ້າກໍແຂງແຮງເນາະ. ໂອ້ ແຂງແຮງເດ້ພີ່ນ້ອງ ເກັ່ງໆ ສູ້ຊີວິດ. ກິນເຂົ້າແລ້ວ. ໂດຍ ຂອບໃຈ. ໂອ້ ເພິ່ນ ເຂົ້າຍັງຫຼາຍເດ້ ເຂົ້າ. ບໍ່ເປັນຫຍັງເຈົ້າ. ໄປຊື້ ປີ້ງໄກ່. ໂອ້ ໄດ້ເງິນຂາຍໄປ ເອົາໄປຂາຍເຄື່ອງຊື້ປີ້ງໄກ່ມາ. ໂອ້ ຖືວ່າດີ ສຸຂະພາບລາວກໍແຂງແຮງ ໜຶ່ງມາ ສອງມາລາວບໍ່ຍອມໄປແບມືຂໍຜູ້ນັ້ນຂໍຜູ້ນີ້. ຢູ່ບ້ານນາຊອກ ບ້ານນາຊອກກັນໄນ ໝາກມ່ວງ ໝາກມີ້ນີ້. ໂອ້ ຢູ່ບ້ານຫັ້ນເຈົ້າປູກໝົດ ແຕ່ກ່ອນຢູ່ບ້ານກ່ອນກໍ ຈະຍ້າຍແຕ່ບ້ານຄືລູກຕາຍກໍຢູ່ລູກຍິງນີ້ກີ້ນີ້. ໂອ້ ໂດຍ ຢູ່ລູກເຂີຍ ເຂີຍບໍ່ເຄີຍຢູ່ຮ່ວມກັນລູກເຂີຍ. ເຜົ່າບລູນີ້ຈະບໍ່ຢູ່ຮ່ວມກັນກັບລູກເຂີຍ. ຈະບໍ່ນອນເຮືອນຫຼັງດຽວກັນພີ່ນ້ອງ. ເພິ່ນກໍອອກມາຢູ່ຕ່າງ ຫາກິນຕ່າງ ຕ່າງ ໃຊ້ຊີວິດຢູ່ຕ່າງຫາກເລີຍ ໜຶ້ງເຂົ້າໜຶ້ງນ້ຳ. ແມ່ນລະ. ປູກຜັກປູກຫຍັງແລ້ວກໍໄປຂາຍ. ໄງ ເອົາໄປໄດ້ເລີຍ ໄງ ອອກໜ່ວຍເລີຍນະ. ໂດຍ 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 ອອກໝາກແລ້ວລະ ມັນໝາກມ່ວງກໍ ເຈົ້າປູກບໍ່ແມ່ເຖົ້ານີ້ກະ? ເຖົ້າໄນປູກ. ເຈົ້າບໍ່ປູກນີ້ກະ? ໂອ້ ເມື່ອກີ້ກໍໄນ ຜັກນະ ຜັກຊະໂຄ ຜັກບົວນີ້ຫຼາຍເດ້. ໂດຍ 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 ໂດຍ. ຈະໄປຂາຍ. ໂດຍ ໂດຍ ຊົມເຊີຍ ຊົມເຊີຍເດີແມ່ເຖົ້າເດີ. ຂໍໃຫ້ອາຍຸໝັ້ນຂວັນຍືນເດີແມ່ເຖົ້າເດີ. ແຂງແຮງ ແຂງແຮງ. ຖືວ່າເປັນຕົວຢ່າງແບບທີ່ດີພີ່ນ້ອງເອີຍເນາະ. ຊ່ວຍເຂົ້ານີ້ກໍຊ່ວຍຈົນອາຍເບິດພຸ້ນເດ້ພີ່ນ້ອງເອີຍ. ເພິ່ນຊ່ວຍເຂົ້ານີ້ກໍບໍ່ໄດ້ທຳມະດາເດ້. ຄັນແມ່ນເຮົານີ້ເອົາເຂົ້າຕິບຕອນມັນຮ້ອນ ທາງຊຸມນ້ອງເພິ່ນວ່າບໍ່ໄດ້ພີ່ນ້ອງ ຈົນອາຍມັນເຢັນໝົດພຸ້ນແຫຼະ ເພິ່ນຈະເອົາເຂົ້າຕິບ. ເຂົ້ານີ້ຫອມເດ້ພີ່ນ້ອງ ເຂົ້າພັນມາເລນີ້. ຢູ່ກັບຄົນງາມກິນເຂົ້າດີເດາະກໍໄດ້ເນາະ ກໍແຊບເນາະ. ເອົາເຂົ້າຕິບບໍ່ບັດນີ້? ເຂົ້າຂອງຊຸມເພິ່ນນີ້ ກິນດິບ ກິນລ້າໆ ກໍກິນດີເດາະກໍແຊບພີ່ນ້ອງ ຫອມ. ແຕ່ຕ້ອງກິນຕອນຍາມຮ້ອນເດ້. ໂອ້ ໃສ່ຕິບດຽວເລີຍບໍ່? ເອົາ ລະວັງມັນລົ້ມນະ ມັນລົ້ມ. ເອີ ປັ້ນດີໆ ປັ້ນດີ. ນັ້ນ ໃສ່ຕິບນັ້ນອີກ. ໃສ່ຕິບດຽວມັນກໍເຕັມ ມັນລົ້ນແລ້ວເນາະ. ໃສ່ກະສອບໄວ້ເລີຍ. ໂອ້ ຮ້ອນຄັກປານຫຍັງພີ່ນ້ອງ. ນັ້ນ ມືດຳແລ້ວ. ອີ່ມແລ້ວກິນເຂົ້າ. ອັນນີ້ເອົາໄວ້ເສຍ ຈັກໜ່ອຍຢຽບເອົາ. ໂອເຄພີ່ນ້ອງ ນີ້ຄືເລື່ອງລາວຄວາມເປັນຢູ່ຂອງພີ່ນ້ອງຊົນເຜົ່າໃນປ່າລຶກພີ່ນ້ອງເນາະ. ເຮົາພາເລາະພາຊົມພາທ່ຽວ ແລ້ວກໍໄດ້ພົບກັບເລື່ອງລາວຫຼາຍໆຢ່າງເນາະ ບໍ່ວ່າຈະເປັນວິຖີຊີວິດຄວາມເປັນຢູ່ເນາະພີ່ນ້ອງເນາະ ແລ້ວກໍການກິນການຢູ່ ແລ້ວກໍການໃຊ້ຊີວິດເນາະພີ່ນ້ອງເນາະ. ພົບກັນໃໝ່ໃນ EP ໜ້າພີ່ນ້ອງ. ສຳລັບ EP ນີ້ສະບາຍດີ.